ໝົກເອົາທີ່ໃບຕອງກ້ວຍ ມາຈອກເປົ່າເອົາແມ່ນ ມັນຊຸກກໍຂ້ຽວ ພີ່ນ້ອງ ເພິ່ງວ່າຢ່າຂ້ຽວ ມັນມີແຮງ ກໍເຮັດໃຫ້ມີແຮງ ພີ່ນ້ອງເບິ່ງ ແມ່ຕູ້ບໍ່ມີແຂ້ວ ໂຕໃຫ້ເພິ່ນເບິ່ງ ເພິ່ນວ່າແມ່ຕູ້ຜົວນະເປັນຕາແພງ ພີ່ນ້ອງ ແຂ້ວຫຼົ່ນເບິດແຫຼະ ດູດໄຂ່ແດ່ ແຂ້ວໄຟ ບໍ່ຄ່ອຍມີດອກ ພີ່ນ້ອງ ຫອຍງົມ ຫອຍໜອງ ຫອຍທົ່ງໄຮ່ທົ່ງນາເພິ່ນ ອໍ ຕິໂຕ ໂອ້ ລົມແຮງອີ່ຫຼີ ມາບາດດຽວເລີຍ. ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ມາພົບພໍ້ກັບນ້ອງລາຕີພີ່ນ້ອງ ພົບພໍ້ຊ່ວງຍາມແລງເນາະ ພໍດີມາເຮືອນພີ່ນ້ອງ ອອກໄປນອກແລ້ວກໍມາເຮືອນ ກະພໍດີໄດ້ຂອງແນວມາໃຫ້ແມ່ຕູ້ພີ່ນ້ອງ ມື້ນີ້ເພິ່ນນັ່ງຢູ່ໃນພຸ້ນແຫຼະ ບັນຍາກາດມື້ນີ້ພີ່ນ້ອງ ລົມມາເພິ່ນວ່າມີສຽງຟ້າແຕກແລ້ວທາງພຸ້ນເນາະ. ມື້ນີ້ກໍພໍດີເຂົ້າມາແລ້ວກໍຊື້ນ້ຳມາໃຫ້ເພິ່ນກິນນຳພີ່ນ້ອງ ອາກາດຮ້ອນເນາະ ເປັນກາເຟເດີພີ່ນ້ອງ ປົນກັບນົມ ອາກາດຮ້ອນ ເພິ່ນວ່າຢາກແຕ່ເຊົ້າພຸ້ນແຫຼະ ແຕ່ວ່າບໍ່ໄດ້ເຂົ້າມາ ເພິ່ນຫົດຖ່ານພີ່ນ້ອງ ເພິ່ນເລີຍວ່າຮ້ອນໆ ຖ່ານໄຟໄໝ້ເນາະ ແລ້ວກໍມີແນວມາໃຫ້ແມ່ຕູ້ພ້ອມພີ່ນ້ອງ ພໍດີພໍ່ຕູ້ຄູນເພິ່ນມາແຕ່ບ້ານເນາະ ເພິ່ນມາແລ້ວເພິ່ນກໍມີຂອງຝາກມາໃຫ້ຢູ່ໄດ໋ພີ່ນ້ອງ ມາກໍເຂົ້າອີ່ຫຍັງເພິ່ນຫັ້ນແຫຼະ ເຄື່ອງນຸ່ງ ແລ້ວກໍຜ້າຫອກຜ້າຫົ່ມເນາະ ເພິ່ນເມືອດົນເຕີບ ບໍ່ແມ່ນຊິເຂົ້າ 2 ເດືອນພຸ້ນວ່າພີ່ນ້ອງ ເມືອແລ້ວເພິ່ນຄາວຽກ ເພິ່ນວ່າມີງານດອງງານຫຍັງ ແລ້ວກໍບໍ່ໄດ້ມາ ແລ້ວກໍມີຫຼາຍຢ່າງຢູ່ເນາະ ໄວ້ໃນກະຕ່າພີ້ແຫຼະ ອັນນີ້ຊິເປັນອັນ ໝາກອີ່ຫຍັງພີ່ນ້ອງ ເພິ່ນເອີ້ນໝາກຫຍັງ ໝາກຜັກບໍ ແມ່ນບໍ່ແມ່? ໝາກໂຕນ ໝາກໂຕນ ເຮົາບໍ່ຮູ້ເນາະ ໝາກໂຕນເນາະ ຍາວໆແບບນີ້ ໜຶ້ງກິນ ໝາກງາມກໍໄດ້ ໝາກໂຕນກໍໄດ້ ໝາກງາມ ອ່ອນໆເລີຍເດ້ນີ້ ພໍດີໜຶ້ງເນາະ ຊິໄວ້ໜຶ້ງ ແລ້ວກໍມີອັນນີ້ເປັນຢາຂອງແມ່ເຖົ້າເພິ່ນພີ່ນ້ອງ ເພິ່ນປູກປອດໄພຫັ້ນນະ ຜູ້ເຖົ້າບ້ານນອກບ້ານນາເຮົາກໍມີແຕ່ຂ້ຽວແບບນີ້ແຫຼະພີ່ນ້ອງນີ້ ເປັນໃບແບບນີ້ເລີຍເດ້ ຕ້ອງເອົາໄປຕາກກ່ອນບໍ່ ຫຼືວ່າແນວໃດ? ມີແຕ່ໃຫ້ແມ່ຕູ້ເພິ່ນເອົາໄວ້ເນາະ ອັນນີ້ຊິເປັນ ແຕ່ວ່າມັນຍັງແຫ້ງບໍ່ຄັກ ເພິ່ນວ່າຊິໃຫ້ຕາກອີກເທື່ອໜຶ່ງຫັ້ນນະ ຕາກແດດ ອັນນີ້ເປັນໝາກອີ່ຫຍັງ ໝາກຖົ່ວພູບໍ ໝາກຖົ່ວພູຫ້າວ ເພິ່ນໃຫ້ມາປູກ ເພາະວ່າບ້ານນອກບ້ານນາພີ່ນ້ອງ ຖ້າໃຜດຸນີ້ປູກເຄື່ອງປູກເຕັມສວນ ມັນກະຊິບໍ່ຄືຢູ່ທາງບ້ານເຮົາເນາະ ມີແຕ່ຫາປູກແບບນັ້ນແຫຼະ ແລ້ວກະມີຫອຍພ້ອມພີ່ນ້ອງ ນີ້ເພິ່ນໃຫ້ມາອອມ ອ້ວນໆ ຫອຍບ້ານເພິ່ນນະ ໜ່ວຍໃຫຍ່ໆ ພີ່ນ້ອງ ຫອຍຈູບ ດຽວຊິເອົາໄປທາງໃນກ່ອນ ໃຫ້ແມ່ຕູ້ເພິ່ນແກະເບິ່ງຢາພີ່ນ້ອງ ມາພີ່ນ້ອງ ບາດນີ້ໃຫ້ແມ່ຕູ້ເພິ່ນເບິ່ງແລ້ວ ອັນນີ້ເປັນຫອຍພີ່ນ້ອງ ໄວ້ຕ່າງຫາກກ່ອນເນາະ ຈູບບໍ່? ແມ່ນ ອ້ວນໆ ແມ່ເອີຍ ນີ້ຢາໃບ ແມ່ນ ຢາໃບ ອັນນີ້ເພິ່ນເອົາມາໃຫ້ປູກຫວາ ພໍໄດ້ມີຫວ່າງຫວ່ານຊ່ວງໜ້າຝົນ ເພິ່ນເອີ້ນວ່າອີ່ຫຍັງກໍແມ່ ໝາກຖົ່ວພູ ໂຕນີ້ນະ ລາວບອກວ່າໃຫ້ຕາກກ່ອນເດ້ ມັນຍັງຊຸ່ມຢູ່ລາວວ່າ ຍັງບໍ່ທັນແຫ້ງ ແມ່ນ ນີ້ເດ້ ປ້າພີ່ນ້ອງ ແບບນີ້ແຫຼະເນາະແມ່ເນາະ ເຂົາເຈົ້າຊອຍເນາະ ຢາປູກບ້ານນອກ ອັນນີ້ຢາຄອບຄົວ ເປັນຢາໃບ ຢາໃບ ເຮົາຂ້ຽວແນວໃດນີ້ນະ? ເອົາຂ້ຽວນັ້ນແຫຼະ ເລີ່ມໄຟແລ້ວກໍຂ້ຽວ ໝົກເອົາທີ່ໃບຕອງກ້ວຍມາຈອກເປົ່າເອົາແມ່ນ ມັນຊຸກກໍຂ້ຽວ ພີ່ນ້ອງ ເພິ່ງວ່າຢ່າຂ້ຽວ ຖ້າວ່າເຮົາໄປຊື້ຕະຫຼາດນະພີ່ນ້ອງ ຄືນ້ອງລາຕີເວົ້າເນາະວ່າ ຕ້ອງໄດ້ອັນດົມເບິ່ງ ຖ້າວ່າໃຜເຄີຍຂ້ຽວເນາະແມ່ເນາະ ແມ່ນ ດົມເບິ່ງ ຫຼືວ່າແຈະໃສ່ປາກກ່ອນ ເພາະວ່າມັນຂົມເນາະແມ່ ອັນນີ້ບໍ່ໄດ້ຂົມ ຢາບ້ານນອກ ແມ່ນແຫຼະ ຢ້ານເບື່ອ ມັນເອົາອອກມາກ່ອນ ດຽວຊິມາຖອກນ້ຳໃຫ້ພີ່ນ້ອງ ແລ້ວກໍເພິ່ນດູດໃສ່ທໍ່ ເປັນແນວໃດ ຖົງໃຫຍ່ເນາະແມ່ເນາະ ເອົາຫຼາຍກໍເອົາໄດ້ ບໍ່ໝົດ ບໍ່ເອົາຫຼາຍເພິ່ນວ່າ ມັນບໍ່ໄດ້ປຸກເດີພີ່ນ້ອງນີ້ ຖ້າວ່າມັນປຸກກໍເຮັດໃຫ້ຫົວໃຈສັ່ນ ເດືອນລະເທື່ອກິນ ແມ່ນ ເພິ່ນບໍ່ໄດ້ຄ່ອຍກິນພີ່ນ້ອງ ເພາະວ່າກິນຫຼາຍແລ້ວມັນກະເຮັດໃຫ້ຫົວໃຈສັ່ນເນາະແມ່ 3 ປີນີ້ແລ້ວ 4 ປີນີ້ແລ້ວບໍ່ໄດ້ກິນ ແມ່ນບໍ່ ແຕ່ເກົ່ານະກິນນຳກັນຖົງໜຶ່ງ ສາມຄົນ ເຮັດທານກິນເມື່ອຍ ແມ່ນ ກິນມີແຮງ ກໍເຮັດໃຫ້ມີແຮງ ພໍ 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 ກິນຫຼາຍ ດູດເອົາກໍໄດ້ ດູດພີ່ນ້ອງເບິ່ງ ແມ່ຕູ້ບໍ່ມີແຂ້ວ ດູດໃຫ້ເພິ່ນເບິ່ງ ເພິ່ນວ່າແມ່ຕູ້ຜົວນະເປັນຕາແພງພີ່ນ້ອງ ແຂ້ວຫຼົ່ນເບິດແຫຼະ ດູດໄຂ່ແດ່ ແຂ້ວໄປໝົດແລ້ວ ແມ່ນ ໄປກ່ອນເຈົ້າຂອງແລ້ວ ເປັນອັນໃດ ແຊບບໍ່ແມ່? ແຊບ ແຊບ ເຢັນເນາະ ອາກາດຮ້ອນຊ້ຳ. ຫອຍນີ້ກໍອ່ອມພີ່ນ້ອງ ອ່ອມໃສ່ໃບຜັກອີເລີດເນາະ. ແມ່ນ ແຊບເດ້. ອັນນີ້ກໍມີແຕ່ເຮົາກໍໄວ້ຄ້ຽວ ເພາະວ່າເພິ່ນນະໃສ່ໜ້ອຍດຽວໜຶ່ງພີ່ນ້ອງ ແມ່ເຖົ້ານະ ໃສ່ຫຼາຍກໍບໍ່ໄດ້. ຢາຊື້ມາແຕ່ທາດພະນົມກໍຍັງຢູ່. ນ້ອງລາຕີໄປແລ້ວກໍຊື້ໃຫ້ເພິ່ນອັນ 100 ບາດພີ່ນ້ອງ 100 ບາດ ແລ້ວກໍຫຼາຍເຕີບແມ່ນເນາະ ແມ່ເນາະ. ຫຼາຍແຫຼະ ຈົນຍັງຮອດຈົນເທົ່າດຽວນີ້ 2 ເດືອນນີ້ແຫຼະ. 2 ເດືອນນີ້ແຫຼະ. ແມ່ນ 2 ເດືອນປາຍ. ອັນນີ້ກໍຊິໄວ້ໜຶ້ງກິນ ກິນໄດ້ຢູ່ເນາະແມ່ເນາະ ຖ້າໜຶ້ງເປື່ອຍເນາະ. ແມ່ນ. ຕັດ ແມ່ນ ຜ່າແລ້ວກໍ ຜ່າແບບບາງໆ ບາງໆ ແມ່ນ ເນາະ ແລ້ວປອກກາກມັນ. ບໍ່ປອກກໍໄດ້ ຢ່າມັນເປື່ອຍໂພດ. ມັນອ່ອນຢູ່ເດ້. ແມ່ນ ແຕ່ເກົ່ານະພາກັນປູກໝາກ ອັນນີ້ກໍແມ່ນ ອີກທາງໜ້າອັນນີ້ນະ ໝາກ ໝາກອຶ ໝາກອຶນະ ໝາກທອງ ຟັກທອງກັບ ແມ່ນ ໝາກຜັກພີ່ນ້ອງ. ແມ່ນ ພໍໄດ້ກິນ. ຖ້າເຮົາຊິປູກຊ່ວງນີ້ນະ ເຮົາບໍ່ມີນ້ຳຫົດ ມັນກໍບໍ່ເປັນເນາະ ຕ້ອງຖ້າ ເດືອນ 6 ຈຶ່ງປູກ ຍາມຝົນພຸ້ນແຫຼະ. ສາມເທື່ອ ສອງເທື່ອກໍໄດ້ກິນ. ເພິ່ນກໍບໍ່ໄດ້ລືມໄດ໋ພີ່ນ້ອງ ພໍ່ເຖົ້າເພິ່ນເມືອບ້ານ ເພິ່ນກໍຍັງຈຳໄດ້ວ່າ ຢ່າຟ້າວເມືອເດີ ວ່າຖ້າເອົາຢາໃຫ້ແມ່ເຖົ້າກ່ອນ. ສ່ຽວໄດ໋. ສ່ຽວບໍ່? ແມ່ນ. ສ່ຽວນຳເມຍເພິ່ນ. ແມ່ນ ເປັນສ່ຽວກັນພີ່ນ້ອງເອີຍເນາະ. ເພິ່ນຢູ່ບ້ານໃດກໍແມ່? ພໍ່ເຖົ້ານະ ບ້ານຈອມຫາດ. ບໍ່ແມ່ນບ້ານວຽງ ບ້ານຈອມຫາດ. ບ້ານຈອມຫາດເພິ່ນວ່າ ມາແຕ່ວານນີ້ພີ່ນ້ອງ ຄ້າງຄືນຢູ່ເຮືອນຄົນຮູ້ຈັກເພິ່ນວ່າ. ໂອ້ ແບບວ່າມັນຂັບລົດໄຖບໍ່ໄຫວຫັ້ນນະ. ແມ່ນ ເພິ່ນກໍເຖົ້າແລ້ວພີ່ນ້ອງເອີຍ ເພື່ອມາ ຖ້າບໍ່ມາພັດຢູ່ຍາມນີ້ເນາະ ບ້ານນອກເຮົາມັນບໍ່ມີແນວເຮັດພີ່ນ້ອງ ກໍເລີຍວ່າມາເຮັດຖ່ານກ່ອນ ຊ່ວງອັນທີ່ບໍ່ໄດ້ເຮັດນາຫັ້ນນະ. ແລ້ວຊິເມືອດຳນາອີກ. ແມ່ນ 2 ເດືອນລາວມາພີ້ກະ ເດືອນທີ 3 ກໍເມືອແລ້ວວ່າ. ໂອ້ ເພາະວ່າມື້ນີ້ຈັກຄ່ຳແລ້ວແມ່? ມື້ນີ້ 2 ຄ່ຳ. 2 ຄ່ຳເນາະ. ເດືອນ 5 ອອກໃໝ່ 2 ຄ່ຳ. ເດືອນ 5 ລາວເນາະ. ແມ່ນ. ເດືອນສົງການ. ແມ່ນ ຈະໄດ້ກໍສົງການແລ້ວພີ່ນ້ອງເອີຍ ໄວແລ້ວພີ່ນ້ອງ ປີເດືອນກໍໄດ້. ແມ່ນ ອາຍຸແມ່ເຖົ້າກໍແຮງໄວເລີຍ. ແຮງຂຶ້ນໜັກເຂົ້າ. ແມ່ນ ພີ່ນ້ອງຜູ້ເຖົ້າກໍໄດ້ 70 75 ປາຍ 75 ແລ້ວກໍເດືອນ 10 ມື້ຄື 76. 75 ພັດພີ່ນ້ອງ ຮ່າງກາຍກໍຊິບໍ່ຄືໝູ່ ເພາະວ່າເຮັດວຽກເນາະແມ່ເນາະ. ແມ່ນ ແຕ່ເກົ່າກໍທັງລົ້ມທັງຫຍັງພີ່ນ້ອງ ແບກໄມ້ ແລ້ວກໍຂອງເຄືອ ລົ້ມ ແລ້ວກໍເຮັດໃຫ້ເຈັບແອວຫຼັງ ຄົນ ຄອນທັບຫຼືວ່າໄຫຼແຕ່ງອນຫຼົ່ນຮອດພີ້. ຖ້າວ່າແບບອາຍຸຫຼາຍ ແຕ່ວ່າຜູ້ເຖົ້າແບບແຂງແຮງຫັ້ນນະພີ່ນ້ອງ ມັນກໍບໍ່ເປັນຫຍັງເນາະແມ່ເນາະ. ແມ່ນ ໄປມາໄດ້ ເພິ່ນຍ່າງໄດ້ຮອດເຕົາຖ່ານພຸ້ນພີ່ນ້ອງ ແຕ່ເກົ່ານະ ຍ່າງໄປເນາະ ຕອນນັ້ນແມ່ເນາະ. ແມ່ນ ລັດປ່າໄປ ຍ່າງໄດ້ໄປເປັນ. ແມ່ນ ນີ້ຍ່າງບໍ່ໄດ້ແລ້ວ ບັດນີ້ນະ ໄປໃສກໍບໍ່ໄດ້ ໄປຕະຫຼາດຄົນຮູ້ຈັກເພິ່ນກໍຖາມຫາ ແບບວ່າເຄີຍເຫັນຫັ້ນນະ. ແມ່ນ ແຕ່ເກົ່າຍັງພາກັນຍ່າງໄປໄດ້ໄດ໋ພີ່ນ້ອງ ຕະຫຼາດນະ ຍ່າງໄດ້ໄປໄດ້. ບັດນີ້ແລ້ວແລ້ວບັດນີ້ ຢູ່ແຕ່ບ່ອນດຽວນີ້ແຫຼະ. ອອກໄດ້ຢູ່ນອກຮົ້ວນີ້ກໍໄດ້. ຄືມີ ໄປໄກບໍ່ໄດ້ລູກ ມີງານບຸນຫຼືວ່າອີ່ຫຍັງກັບພີ່ນ້ອງແລ້ວ ແລ້ວເພິ່ນນະ ຢາກໄປເບິ່ງນຳໝູ່ນຳຄູ່ກໍບໍ່ໄດ້ເນາະ ຕ້ອງໄດ້ຍ່າງ ແມ່ນ ຈັບຫຼັງກັນໄປ ໄປບາງ ຖ້າອີ່ຫັ່ງກໍເປຫຼັງຫຼານນີ້ແຫຼະ ແມ່ນ ຄຶ່ງຫຼັງ ພໍໄດ້ເຫັນນຳໝູ່. ແມ່ນ ເພາະວ່າຖ້າວ່າບໍ່ໄປເລີຍກໍປີໜຶ່ງມີເທື່ອໜຶ່ງເນາະ. ແມ່ນ ຕ້ອງໄດ້ໄປແຫຼະພີ່ນ້ອງ ໄດ້ຜ້າຫົ່ມໄປປີໃດກໍພໍໄດ້ເອົາມາຕູບເພິ່ນວ່າ ພໍດີຊື້ນ້ຳມາແລ້ວກໍເອົາອັນນີ້ມາໄວ້ພີ່ນ້ອງ ເອົາຫອຍມາແຊ່ ແລ້ວກໍເອົາຢາມາແດ່ ເພາະວ່າຝົນມັນຈະຕົກ ແລ້ວຢ້ານຖືກຝົນ ມັນປຽກມັນຫຍັງແລ້ວມັນກໍຄ້ຽວບໍ່ໄດ້. ແມ່ນ ກໍເລີຍວ່າເອົາມາກ່ອນ ເພີຝົນຕົກ ອັນຝົນຢາກຕົກແລ້ວເພິ່ນບໍ່ເບິ່ງໜັງພີ່ນ້ອງ ເພິ່ນຢ້ານ ຢ້ານແລ້ວຜ້າແຕກ ປິດໄວ້ເນາະ ຢ້ານລະ ດັງໄກບໍ່ໄດ້ເດ້ຜ້ານີ້ ຢ້ານແທ້ ກິນແລ້ວແຫຼະມັນຊິຈາງ ມັນບໍ່ໄດ້ປຸກພີ່ນ້ອງ ຖ້າປຸກນະຢ້ານເພິ່ນເມົາ ກິນບໍ່ໄດ້ດອກຄັນປຸກ. ແມ່ນ ກິນພໍມີແຮງເນາະ ຖ້າກິນຕະຫຼອດກໍບໍ່ໄດ້. ເປັນກາເຟນົມພີ່ນ້ອງ ເພິ່ນຂາຍນະບໍ່ໄດ້ແພງເນາະ ຮ້ານໃກ້ເຮືອນນີ້ແຫຼະ ແບບວ່າສອງມື້ນີ້ໄດ໋ພີ່ນ້ອງ ແຕ່ວ່າບໍ່ຕົກ ຄືຊິທາງອື່ນເນາະແມ່ເນາະ. ມັນຕົກຢູ່ໄທ. ຕົກຝັ່ງໄທບໍ່ຈັກ. ທາງບ້ານເຮົານະມີແຕ່ລົມ ແລ້ວກະຟ້າແຕກເທົ່ານັ້ນແຫຼະ ແລ້ວກະງຽບໄປເລີຍ ຫາຍໄປຈັກໜ້ອຍ. ແມ່ນ ຈັກຄືນແລ້ວກໍແມ່ເຜົາຖ່ານນະ? ຫ້າຄືນມື້ແລງ. ຫ້າຄືນແລ້ວພີ່ນ້ອງ ເຮົາເວົ້າວ່າສີ່ ຫ້າຄືນມື້ແລງນີ້. ຄອດມື້ອື່ນກໍໄດ້ 10 ປາຍ. ແມ່ນ ທາງອ້າຍເພິ່ນກໍຊິມາຢູ່ພີ່ນ້ອງ ພໍດີເພິ່ນຄາວຽກທາງນັ້ນ ແລ້ວກະເພິ່ນວ່າເບິ່ງຖ້າແດ່ເດີວ່າ ເພາະວ່າຢູ່ທາງນັ້ນກໍມີວຽກພີ່ນ້ອງ ວຽກໂຕນັ້ນໂຕນີ້ແດ່ ແລ້ວກະຢຸດກ່ອນ. ທາງນີ້ກໍແມ່ຕູ້ເພິ່ນເບິ່ງຍາມເວັນມື້ທີ່ເຮົາບໍ່ຢູ່ຫັ້ນນະ ພໍໄດ້ເຜົາແລ້ວເນາະແມ່ເນາະ. ແມ່ນ ກີ້ນີ້ເພິ່ນກໍຫົດພີ່ນ້ອງ ເຫື່ອອອກເຕັມເບິດ ເພາະວ່າມັນຫິວນ້ຳໃນເຮືອນນີ້ແຫຼະ. ແມ່ນ ນ້ຳກະຂຶ້ນແລ້ວພີ່ນ້ອງເອີຍ ແທ່ງລະ 70 ແລ້ວ 100 ກວ່າເລີຍ. FC ເພິ່ນວ່າ ໂອ້ຍ ວ່າສົມບູນທຸກຢ່າງ ໃກ້ປ່າໃກ້ຫຍັງ ເສຍດາຍຢ່າງດຽວບໍ່ມີນ້ຳ. ແມ່ນ. ຍາກແຕ່ນຳນ້ຳພີ່ນ້ອງ ຖ້າໄປຢູ່ຫວ່າງອື່ນກະຍາກເລື່ອງການໃຊ້ຊີວິດ ໄປຢູ່ໃກ້ໝູ່ເນາະ. ແມ່ນ. ແຕ່ວ່າອັນນີ້ນັ້ນດີທຸກຢ່າງເລີຍພີ່ນ້ອງ ເຮົາກໍມັກຢູ່ແບບ ງຽບ ງຽບ ບໍ່ມັກແບບວຸ່ນວາຍຫັ້ນນະ. ແມ່ນ. ຢູ່ກັບໝູ່ຫຼາຍຄົນເນາະ. ແມ່ນ. ການໃຊ້ນ້ຳອີ່ຫຍັງກໍ ໂອ້ ຫຼາຍພີ່ນ້ອງ. ຮັກສາໝົດຄວາມປາກຄວາມເວົ້າ. ມັນຕິດກັນເດ້ພີ່ນ້ອງ. ແມ່ນ. ເຮືອນນະ ຮົ້ວກໍຂ້າງໆເລີຍ. ເອົາເປັນຫ້ອງແຖວເລີຍ. ແມ່ນ. ເປັນແຖວ. ເພາະວ່າມັນເປັນດິນຈັດສັນເນາະ. ແມ່ນ. ຖ້າຢູ່ແບບນີ້ນັ້ນດີເລີຍພີ່ນ້ອງ ບໍ່ຄ່ອຍມັກແບບນັ້ນກໍໄດ້. ທີ່ຊິໄດ້ຢ່າງດຽວບໍ່ມີນ້ຳ. ຄືອ້າຍເພິ່ນໄດ້ນີ້ ໂອ້ຍ ດີໃຈພີ່ນ້ອງ ໄດ້ໃຊ້ນ້ຳສະດວກສະບາຍເນາະ. ແມ່ນ. ຊັກເຄື່ອງຊັກຂອງ ຖ້າວ່າພີ່ນ້ອງເຮົາຊິຂົນໄປພຸ້ນອີກກໍຍາກເນາະ ກໍເລີຍວ່າອົດເອົາ ຂົນກັບໄປກັບມາກໍຄ່ານ້ຳມັນແພງໃນຊ່ວງນີ້ກໍໄດ້ ອອກໄປທີ່ນີ້ກໍປິດເບິດເລີຍປ້ຳນະ. ບາງປ້ຳພີ່ນ້ອງທີ່ວ່າເປີດຫັ້ນນະ ເພາະວ່າເພິ່ນເປີດຕອນເຊົ້າເດ້ ຖ້າຕອນສວຍມາແລ້ວເພິ່ນປິດ. ເພິ່ນປະຢັດເນາະ. ແມ່ນ ເພິ່ນກໍອັນ ມັນອຶດເລີຍເດ້. ແມ່ນ ມັນເອົາມາຍາກພີ່ນ້ອງ. ແມ່ນ. ບ້ານເຮົາກໍໄດ້ ຄືຊື້ໃສ່ກະຕຸກອີ່ຫຍັງນີ້ເພິ່ນກໍໃຫ້ຢູ່ ແຕ່ບໍ່ຫຼາຍຫັ້ນນະ ຊື້ເທື່ອລະໜ້ອຍ. 20 ພັນກໍ ແມ່ນ. 50 ຂາຍໄດ້ຢູ່. ຂາຍ ແຕ່ວ່າເຮົາໄປແຖວໃກ້ໆນີ້ ບໍ່ໄດ້ເດີນທາງໄກ ມັນກໍເລີຍແບບສະບາຍນີ້. ດຽວເຮົາຊິເອົາຫອຍນີ້ໄປໄວ້ກ່ອນພີ່ນ້ອງ. ບໍ່ໄດ້ລ້າງບໍ່ແມ່ ຫຼືລ້າງ? ເອົາແຊ່ກ່ອນເດ້. ເອີ ແຊ່ໄວ້ກ່ອນ. ແຊ່ໄວ້ແລ້ວຈະລ້າງ. ລ້າງຫຼາຍນ້ຳເລີຍໄດ໋. ອັນນີ້ໃຫ້ເຈົ້າໄວ້ເດີ. ແມ່ນ. ກັບອັນນີ້ນະ ນີ້ກໍຊິເອົາຕົວນີ້ໄປໄວ້ ເອົາໄວ້ໜຶ້ງກິນ ກາເຟນົມ ເຢັນກິນໂລດຢາກກະ ໄປໄວ້ນຳໝາກຖົ່ວພູນະ. ໝາກຖົ່ວພູກໍໄປໄວ້ບໍ່? ອ້າວ ເອົາໄວ້ຫວ່ານພີ່ນ້ອງ ເວລາຝົນຕົກ. ປູກ ບໍ່ແມ່ນຫວ່ານ. ປູກບໍ່? ແມ່ນ ປູກຄືໝາກອຶ. ເອີ ເຮົາຄິດວ່າຫວ່ານ. ປູກຄືໝາກແຕງຫັ້ນແຫຼະ ງັບທີ່ດິນ. ເອີ ບໍ່ເຄີຍເນາະ ມີແຕ່ເຄີຍປູກໝາກອຶ ໝາກບວບພີ່ນ້ອງນີ້. ຄືໝາກບວບຫັ້ນແຫຼະ ແບບນັ້ນ. ຄືກັນເນາະ. ແບບດຽວຫັ້ນແຫຼະ. ເອີ ໂອ້ ໄດ້ຫຼາຍຄຸ້ມເຕີບເດ້ນີ້ ອັນໜຶ່ງກໍບັກຫຼາຍໆໜຶ່ງ. ສາມເຄືອກິນປານໃດ ຊິເຫຼືອກິນພຸ້ນແຫຼະ. ແມ່ນເນາະ. ແມ່ນ. ລ້າງຫອຍໄວ້ກ່ອນພີ່ນ້ອງ ບາດນີ້ ຫຼາຍເຕີບ ກ່ອນຊິອ່ອມ ລ້າງໃຫ້ດິນມັນອອກ ແລ້ວກໍແຊ່ໄວ້ກໍໄດ້. ເປັນຫອຍງົມເອົາພີ່ນ້ອງ ທາງນັ້ນກໍຖືວ່າຍັງສົມບູນ ທາງບ້ານເຮົານີ້ບໍ່ຢາກມີເລີຍ ມີແຕ່ປູນາພີ່ນ້ອງ ຫອຍຈູບນີ້ບໍ່ຢາກເຫັນ ຕອນນັ້ນກໍຄົວເອົາກໍຍັງບໍ່ປານໃດເນາະ. ຕ້ອງລ້າງຫຼາຍນ້ຳ ບໍ່ໃຫ້ມັນມີຂີ້ດິນ. ເຮົາລ້າງນ້ຳພີ່ນ້ອງ ເຮົາກໍແຊ່ນ້ຳໄວ້ເນາະ ລ້າງດິນມັນອອກກ່ອນ ເປັນຫອຍຈູບນີ້ແຫຼະ. ຕົວໃດມັນອັນນັ້ນແລ້ວກໍເອົາເກັບອອກພີ່ນ້ອງ ມັນກໍຊິມີຕົວເນົ່ານຳຫັ້ນແຫຼະ ເພາະວ່າມາໄກເນາະ ເຮົາຕ້ອງແຊ່ນ້ຳໄວ້ກ່ອນ. ໂຕນະອ້ວນໆ ພີ່ນ້ອງ ຫອຍນະເຕັມທຸກໜ່ວຍເລີຍເນາະ. ທາງບ້ານເຮົານັ້ນຢາກຍາກ ບໍ່ຢາກມີ ມີກໍຊິເປັນປູນາອີ່ຫຍັງນີ້ແຫຼະ ແຕ່ວ່າຫອຍນີ້ບໍ່ຄ່ອຍມີເນາະ ພີ່ນ້ອງ. ຫອຍງົມ ຫອຍໜອງ ຫອຍທົ່ງໄຮ່ທົ່ງນາເພິ່ນຫັ້ນແຫຼະ. ເຮົາກໍແຊ່ນ້ຳໄວ້ກ່ອນ. ໄດ້ຍິນແຕ່ສຽງຟ້າຮ້ອງພີ່ນ້ອງ ຝົນຊິຕົກບໍ່? ປ້າດ ພີ່ນ້ອງ ລົມແທ້ລົມວ່າບັດນີ້ເນາະ. ໂອ້ ປ້າດ ຕິໂຕ ພາຍຸບໍ່ຈັກພີ່ນ້ອງເນາະ. ປ້າດ ລົມແຮງອີ່ຫຼີອັນນີ້ ບໍ່ມີຝົນພີ່ນ້ອງ ມີແຕ່ລົມບັດນີ້ເນາະ. ຫຼືວ່າມີຝົນທາງອື່ນບໍ່? ໂອ້ໂຫ ໃບໄຜ່ຫຼົ່ນເຕັມເລີຍ. ປ້າດ ຕິໂຕ ໂອ້ ລົມແຮງອີ່ຫຼີ. ມາບາດດຽວເລີຍພີ່ນ້ອງເອີຍ ບາດນີ້ ຊິມີຝົນຢູ່ບໍ່ແບບນີ້ເນາະ? ພັດໃບໄຜ່ອອກຈາກຫຼັງຄາພີ່ນ້ອງ ເພາະວ່າຢູ່ຫຼັງຄານະ ໃບໄຜ່ເຕັມເລີຍ. ໂອ້ ມາຖືກຊ່ວງແຮງເລີຍພີ່ນ້ອງ ພໍດີເຂົ້າມາເຮືອນແລ້ວກໍລົມ ເອົາເຄື່ອງມາໃຫ້ແມ່ຕູ້ເພິ່ນ. ໂອ້ ກໍໄຜ່ກໍຕີງໄປຕີງມາຢູ່. ປາດໂທ້ ຄິດວ່າຝົນຊິຕົກພີ່ນ້ອງ ແດດໆຢູ່ ກະລົມເນາະອັນນີ້. ໂອ້ ອາດຈະຕົກທາງອື່ນພີ່ນ້ອງ ແຕ່ວ່າທາງເຮົານີ້ມັນກະມາລົມທາງເຮົາເນາະ. ໂອ້ ລົມໆ ອັນນີ້. ເບິ່ງທ້ອງຟ້າທາງນີ້ນະພີ່ນ້ອງ ຄືຊິຕົກທາງນັ້ນ ແບບທ້ອງຟ້າຂຽວໆຢູ່ ທາງເຮົາພັດງຽບໆເນາະ ອາດຈະເປັນທາງອື່ນກໍມີ. ຖ້າຝົນຕົກກໍ ໂອ້ ດີແຫຼະພີ່ນ້ອງ ຈັ່ງໄດ້ຫົດເຕົາຖ່ານ ມັນຈັ່ງບໍ່ໄດ້ຫົດນ້ຳເນາະ ແຕ່ວ່າອັນນີ້ມີແຕ່ລົມ. ພາຍຸຝົນ ບໍ່ມີຊ້ຳ. ເອົາພີ່ນ້ອງເນາະ ດຽວກະຊິຂໍຈົບຄລິບກ່ອນພີ່ນ້ອງເອີຍ ບາດນີ້ກະໄດ້ ກະພໍດີມາແຊ່ຫອຍໄວ້ພີ່ນ້ອງ ແລ້ວກະເອົາແນວກິນມາໄວ້ເນາະ ໄວ້ໜຶ້ງກິນພີ່ນ້ອງ. ອັນນີ້ກະໄດ້ ແມ່ຕູ້ເພິ່ນກະມັກກິນຢູ່ແລ້ວນີ້ ແລ້ວກະຫອຍກະແຊ່ໄວ້ກ່ອນ ຍັງບໍ່ທັນໄດ້ອັນເຮັດກິນດອກພີ່ນ້ອງ ເພາະວ່າໃຫ້ມັນຄາຍຂີ້ອອກກ່ອນ. ດິນກະເຕັມເລີຍເນາະ ເພິ່ນຫາກະເອົາມາວານນີ້ແຫຼະ ແລ້ວກະເພິ່ນມານອນຄ້າງຄືນເຮືອນພີ່ນ້ອງເພິ່ນອີກພີ່ນ້ອງ ເພາະວ່າຜູ້ເຖົ້າເນາະ ເພື່ອເພິ່ນຊິຂັບລົດມາຮອດພີ້ພີ່ນ້ອງ ພໍ່ຕູ້ຄູນກະໄດ້ ແຕ່ວ່າໄດ້ຂອງຝາກມາຫຼາຍພີ່ນ້ອງ ເພິ່ນກະມີນ້ຳອົກນ້ຳໃຈມາຝາກລູກຫຼານເນາະ ເພິ່ນກະແບ່ງໃຫ້ເບິດພີ່ນ້ອງ ເອື້ອຍນ້ອຍ ແລ້ວກະປ້າບົນເນາະ ແມ່ໝ່ຳ ແລະແຖວນັ້ນກະພີ່ນ້ອງ ແຕ່ວ່າແມ່ເຖົ້າຄຳເພິ່ນບໍ່ຢູ່ ເພິ່ນເມືອນອນເຮືອນໃໝ່ ມາກະຊິໄດ້ກິນນຳກັນຢູ່ດອກພີ່ນ້ອງ ຫຼາຍຢ່າງຢູ່ເພິ່ນເອົາມາກະ ປ້າບົນເພິ່ນກະປັນຕົ້ນກ້ວຍຫອມບໍ ເມືອໃຫ້ປູກເນາະ ເພິ່ນໃສ່ລົດໄຖມາພີ່ນ້ອງ ເຕັມລົດໄຖເລີຍ. ເພິ່ນກະພໍດີແບ່ງຢາມາໃຫ້ສ່ຽວເພິ່ນ ພໍໄດ້ສູບໄດ້ຄ້ຽວ ອັນເວລາຄ້ຽວໝາກຫັ້ນນະ ຢາເປັນບັ້ງພີ່ນ້ອງ ບ້ານເພິ່ນນະ ໃສ່ບັ້ງໄວ້ ແຕ່ວ່າອັນນີ້ນະ ທີ່ເພິ່ນປູກເອງເພິ່ນເລີຍເນາະ ປູກໄວ້ຕາມຮົ້ວນາແຖວສວນເນາະ ພໍໄດ້ຄ້ຽວ. ຜູ້ເຖົ້າບ້ານນອກບ້ານນາເຮົາກະຊິສູບຢາພີ່ນ້ອງ ສູບຢາທຳມະຊາດນີ້ແຫຼະເນາະ. ໂດຍ ບັນຍາກາດມື້ນີ້ກະຝົນຕົກຢູ່ພີ່ນ້ອງ ທາງອື່ນນີ້ຕົກແຫຼະ ແຕ່ວ່າທາງເຮົານີ້ມີແຕ່ລົມແຮງໆ. ໂດຍ ມີແຕ່ວ່າຄລິບນີ້ຂໍລາໄປກ່ອນເດີພີ່ນ້ອງເດີເນາະ ຈັ່ງໃດກະຖ້າພົບພໍ້ຄລິບໜ້າ. ໂດຍ ຄລິບນີ້ລາໄປກ່ອນເດີ ຂໍກ່າວຄຳວ່າສະບາຍດີ.